ລີລາທ່າທີເນາະເຈົ້າ ເພິ່ນ ແລ້ວກໍ ສະບາຍດີທຸກທ່ານ, ວິດີໂອຕອນນີ້ນຳພາບການແຂ່ງຂັນເຕັ້ນບາສໂລບມາໃຫ້ພີ່ນ້ອງໄດ້ຮັບຊົມ. ຫຼາຍຄະນະ ຫຼາຍທີມທີ່ເຂົ້າແຂ່ງຂັນເພື່ອຊິງລາງວັນທີໜຶ່ງ ທີສອງ ທີສາມ ແລະ ລາງວັນທີສີ່ເນາະ, ທັງໝົດມີຢູ່ສີ່ລາງວັນ. ຄະນະສິລະປະຈາກໂຮງຮຽນມັດທະຍົມສົມບູນຕ່າງໆ ຢູ່ໃນນະຄອນຫຼວງວຽງຈັນນີ້ລະ ມາແຂ່ງຂັນໃນງານແລ່ນເພື່ອປ່າໄມ້ຂອງພວກເຮົາເນາະ. ໂອກາດວັນປູກຕົ້ນໄມ້ແຫ່ງຊາດ ທີ 1 ມິຖຸນາ ຄົບຮອບ 46 ປີ ແລະ ວັນເດັກນ້ອຍສາກົນ. ຈະເຕັມຮ້ອຍຢູ່ທີ່ 100 ຄະແນນ ແລະ ໃນນີ້ນັ້ນກໍຄືມີຄວາມພ້ອມພຽງ 30 ຄະແນນ, ສິນສະແດງ ແລະ ລີລາທ່າທີ 20 ຄະແນນ, ຖືກຈັງຫວະຂອງການເຕັ້ນ 20 ຄະແນນ ແລະ ຫົວຂໍ້ສຸດທ້າຍນັ້ນກໍຄື ຫົວຄິດປະດິດສ້າງໃນການອອກແບບ 30 ຄະແນນດ້ວຍກັນ. ແລະ ໃນຕອນນີ້ຄະນະກຳມະການຂອງພວກເຮົາກໍຢູ່ໃນ ນະ ທີ່ນີ້ນຳກັນແລ້ວເຈົ້າ. ນ້ອງໆ ທີມຂອງພວກເຮົາມີຢູ່ສີ່ໂຮງຮຽນ ສີ່ທີມດ້ວຍກັນ. ສະນັ້ນ ມື້ນີ້ຂໍມາປະກາດສຳລັບກອງເຊຍ. ສຳລັບໃນການແຂ່ງຂັນເຕັ້ນບາສໂລບຂອງພວກເຮົາ ຈະມີລາງວັນໃຫ້ທີມກອງເຊຍ ມູນຄ່າ 1 ລ້ານກີບດ້ວຍ. ຂໍມາຊາວເຊັກກັນກ່ອນວ່າແຕ່ລະທີມນັ້ນໄດ້ກຽມພ້ອມມາຄືແນວໃດ. ກ່ອນອື່ນໝົດເລີຍ ຂໍສຽງໃຫ້ກັບ ມສ ອຸ່ງເຮືອງ ໄດ້ໄໝ? ໂອ້ໂຫ ບໍ່ທຳມະດາ. ຕໍ່ໄປ ທີມລາວວົງເດືອນ. ອັນນີ້ກໍບໍ່ທຳມະດາ. ຕໍ່ໄປ ທີມປາດຖະໜາ. ກຽມມາຄັກ ກຽມມາແນ່. ທີມສຸດທ້າຍ ຟ້າສີຄາມ. ຕ້ອນຮັບຄະນະກຳມະການທັງສາມທ່ານຂອງພວກເຮົາ. ທ່ານທຳອິດກັນເລີຍ ຂໍຕ້ອນຮັບທ່ານອາຈານ ລະອໍ ວົງຈັນ ຈາກວິທະຍາໄລສິລະປະແຫ່ງຊາດ ທີ່ໄດ້ໃຫ້ກຽດໃນຄັ້ງນີ້. ຄະນະກຳມະການທ່ານຕໍ່ມາ ທ່ານນາງ ມິຖຸນາ ເລືອງບຸນມາ ຈາກສູນວັດທະນະທຳເດັກນະຄອນຫຼວງວຽງຈັນ. ແລະ ມື້ນີ້ຂໍຕ້ອນຮັບຄະນະກຳມະການທ່ານທີສາມຂອງພວກເຮົາ ທ່ານນາງ ສຸກລາຕີ ແກ້ວບຸນໄຊ ຈາກກອງສິລະປາກອນແຫ່ງຊາດ. ສີ່ທີມສຸດທ້າຍຄັດເລືອກມາແຂ່ງຂັນກັນ ເອົາລາງວັນທີໜຶ່ງ ສອງ ສາມ ສີ່. ອັນນີ້ວິດີໂອນີ້ແມ່ນທີມ ມສ ຮຸ່ງເຮືອງ ກຳລັງຊິເຕັ້ນຢູ່ນີ້ເນາະ. ມສ ຮຸ່ງເຮືອງ ໜຶ່ງໃນສີ່ທີມທີ່ແຂ່ງຂັນໃນຄ່ຳຄືນຂອງມື້ນີ້. ສຳລັບ ມສ ຮຸ່ງເຮືອງກະເຕັ້ນຈັງຫວະບາສໂລບລະດັບກາງ ກາງໄວວ່າຊະ ຫຼືວ່າສາມຊ່າ ສາມຊ່າຄ່ອນຂ້າງທັງດິສໂກ ດິສໂກໝາຍເຖິງໄວເນາະ ສາມຊ່າໝາຍເຖິງແຕ່ວ່າກາງ ກາງຊ່າ ຫຼືວ່າຈັງຫວະຟ້ອນວົງລາວທຳມະດາ ກໍຖືວ່າກາງໄປທາງຊ່າເນາະ ແຕ່ກໍມີຈັງຫວະຊ່າເນາະ. ເອົາເບິ່ງການເຕັ້ນຂອງມັດທະຍົມສົມບູນຮຸ່ງເຮືອງ ຫຼືວ່າ ມສ ຮຸ່ງເຮືອງ ເປັນໂຮງຮຽນມັດທະຍົມສົມບູນເອກະຊົນຢູ່ໃນນະຄອນຫຼວງວຽງຈັນນີ້ແຫຼະເນາະ. ເອົາເບິ່ງຊົມກັນ. ດັ່ນເດີເນາະເຈົ້າ. ຕອນນີ້ ມີການແຕ່ງກາຍເປັນເອກະພາບເນາະ ຍິ້ມແຍ້ມແຈ່ມໃສ ທ່າທີດີ ທ່າປະດິດອອກມາທັນສະໄໝດີເນາະ. ແຕ່ຢາກຂໍແນະນຳໜ້ອຍໜຶ່ງ ກໍຄືລູກໆຜູ້ຊາຍ ເວລາຟ້ອນຢາກໃຫ້ແຍກອອກໜ້ອຍໜຶ່ງ ຄືໃຫ້ເຄັ່ງຂຶມຂຶ້ນໜ້ອຍໜຶ່ງເດີ ບໍ່ໃຫ້ແບບມັນອ່ອນຈົນເກີນໄປເນາະ. ໂດຍລວມແລ້ວກໍແມ່ນດີ ຊົມເຊີຍລຸງພາສາວັດ. ວ້າວ ຂະໜາດຫັນມາຍັງມີຄວາມພ້ອມຂະໜາດນີ້ເນາະ. ສຸດຍອດກັນເລີຍສຳລັບ ມ.2 ຮຸ່ງເຮືອງ.